ມ່ວນໄດ້ຊື່ນນຳ ໄດ້ມ່ວນໄດ້ສັນວັນດີ ເປັນມື້ມ່ວນມື້ຊື່ນ ໂຍຍອດຕາມອັດທະຍາໄສໃນໃຈ ຊາຍເດີ ຊາຍເດີ ໂອ້ຍ ໂອ້ຍ. ສະບາຍດີ ສະບາຍດີ. ນີ້ເຮົາຈະພາທ່ານຜູ້ຊົມເນາະ ມາຮັບຊົມບັນຍາກາດເນາະ ໃນງານບຸນຜ້າປ່າສາມັກຄີຂອງບ້ານແຮ່ເນາະ ນະຄອນປາກເຊ ແຂວງຈຳປາສັກຂອງເຮົາ. ນີ້ກໍຄືບັນຍາກາດໂດຍລວມເນາະ ຈະມີບັນດາໂຮງທານອາຫານເນາະ ເພິ່ນມາຮັບໃຊ້ພໍ່ແມ່ພີ່ນ້ອງເນາະ ສະໜອງອາຫານໃຫ້ແກ່ບັນດາແຂກທີ່ມາຮ່ວມງານຜ້າປ່າສາມັກຄີໃນມື້ນີ້ເນາະ. ກໍຈະມີອາຫານຫຼາກຫຼາຍເມນູເນາະ ບໍ່ວ່າຈະເປັນນ້ຳຊາກາເຟ ເຂົ້າຈອກເຂົ້າຈີ່ ຫຼາກຫຼາຍພີ່ນ້ອງເອີຍ. ຂຶ້ນຊື່ວ່າໂຮງທານແລ້ວກະຈັດເຕັມເພິ່ນວ່າ. ສຳລັບແຂກຄົນໃນປີນີ້ເນາະ ມາຮ່ວມງານຜ້າປ່າກໍຈະມາກໜ້າຫຼາຍຕາເນາະ ຈາກຫຼາຍໝູ່ບ້ານ ເພິ່ນມາຮ່ວມງານ. ທານຊາລາເປົາຈຳນວນ 400 ກ້ອນ ກະມີຄອບຄົວພໍ່ອອກບັນລົງ ພໍ່ອອກບັນລັງ ບັງອອນ ແມ່ອອກບັງອອນ. ເອົາ ກະຂໍອະນຸຍາດນະ ຂໍອະນຸຍາດ ພໍ່ຍົມ ແມ່ໃສ 50 ພັນກີບ ຕໍ່ຍອດບຸນຜ້າປ່າສາມັກຄີ ສາທຸ. 20 ພັນກີບ ບຸນຄ້ຳບຸນຊູ ຢູ່ດີມີແຮງເດີແມ່ເດີ ມີຄວາມສຸກກາຍສະບາຍໃຈ ກິນຢ່າບົກ ຈົກຢ່າລົງ ຢ່າບົກເປັນຫາບ ຢ່າຂາດເຂີນຫວັງ ສັບປະການສະບາຍໃຈ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ສາທຸ ອະນຸໂມທາມິ. ອັນຕໍ່ ຄອບຄົວພໍ່ອອກບັນລັງ ແມ່ອອກບັງອອນ ຄອບຄົວພໍ່ສູ 50 ພັນກີບ ສາທຸ ບຸນຄ້ຳບຸນຊູ ຢູ່ດີມີແຮງເດີແມ່ເດີ. ຄືເຊິ່ງໃນງານເນາະ ກໍຈະມີການໃສ່ບາດເນາະ ຖວາຍສັງຄະທານຕ່າງໆເນາະ ຕາມສັດທາຂອງຍາດໂຍມ. ບັນຍາກາດຄຶກຄື້ນພີ່ນ້ອງ. ຄືເກົ່າເນາະ ບ່າວບອນເພັດຍັງເຫັນແຕ່ສອງຕົ້ນ ຖືສອງແຂນ ລູກບໍ່ມາ. ຄືຫຼັງຈາກການໃສ່ບາດເສັດແລ້ວເນາະ ກໍຈະມີການແຫ່ຄາລາວານຕົ້ນເນາະ ຄາລາວານຕົ້ນຜ້າປ່າເນາະ. ຄືບັນຍາກາດກະ ໂອ້ ພີ່ນ້ອງເອີຍ ມ່ວນຊື່ນໂຮເຊວຂະໜາດ ຄຶກຄື້ນຫຼາຍ ຄຶກຄື້ນຫຼາຍ. ພໍ່ແມ່ພີ່ນ້ອງກະຍິ້ມແຍ້ມແຈ່ມໃສເນາະ ໄດ້ມາເຮັດບຸນຮ່ວມກັນໃນມື້ນີ້. ຊາເດີ ຊາເດີ ຮ້ອງດັງໆເດີ. ໂຮ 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 ຮິ ຊາເດີ ຊາເດີ. ໂຮເດີ ໂຮເດີ. ໂຮເດີ ໂຮເດີ. ຊາເດີ ຊາເດີ. ໂຮເດີ ໂຮເດີ. ຜູ້ໃດໂຮແຮງໆໃຫ້ຖືກເລກຫົກໂຕເດີ. ຊາເດີ ຊາເດີ. ໂຮເດີ ໂຮເດີ. ຊາເດີ ຊາເດີ. ໂຮເດີ ໂຮເດີ. ເປັນເສດຖີເດີ ສາເຢີ ສາເຢີ ໂອ້ເຢີ ໂອ້ເຢີ ໃຜໂອ້ບໍ່ໄດ້ເຢີ ສາເຢີ ສາເຢີ ໂອ້ເຢີ ໂອ້ເຢີ. ນີ້ເປັນມື້ສັນວັນດີ ເປັນມື້ມ່ວນມື້ຊື່ນ ໂຍຍອດຕາມອັດທະຍາໄສ ກັບຄວາມສະໜຸກສະໜານ ໄດ້ກິນໄດ້ທານ ໄດ້ກິນນຳທານນຳ ໄດ້ມ່ວນໄດ້ຊື່ນນຳ ໄດ້ມ່ວນໄດ້ກິນໄດ້ໃຈ ມາສາເຢີ ສາເຢີ ອາໂຮເຢີ ໂຮເຢີ ອາໂຮ ໂຮ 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 ອາ ສາ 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 ບູຊາ. ຮອບສຸດທ້າຍແລ້ວເດີ ພໍ່ອອກແມ່ອອກ ຈະໄດ້ມາແຫ່ ຈະໄດ້ມາຮ່ວມກິນ ຮັບປະທານອາຫານນຳກັນ ກະຢູ່ທີ່ອື່ນຮ້ານ ໄດ້ກິນແດ່.